ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດຕ່າງປະເທດ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະ ໂອ້ໂທ້ ຖືວ່າດົນພໍສົມຄວນເນາະ ທີ່ເຮົາບໍ່ໄດ້ພໍ້ໜ້າພໍ້ຕາກັນໃນຫຼາຍໆມື້ຫຼາຍໆວັນທີ່ຜ່ານມານະ, ກະເນື່ອງຈາກວຽກຈາກງານເນາະ ຂອງບ່າວລີນະ ມັນຄ່ອນຂ້າງທີ່ບໍ່ໄດ້ຢູ່ບໍ່ໄດ້ເຊົາຫັ້ນນະ, ກະເລີຍວ່າບໍ່ມີເວລາຈະເຮັດຄລິບໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະເທື່ອນະ. ກະຄືດັ່ງທີ່ພໍ່ແມ່ພີ່ນ້ອງເນາະໄດ້ຮັບຮູ້ນຳກັນ ກໍຄືທາງບ່າວລີໄດ້ເຮັດໂຮງງານນ້ຳດື່ມເນາະ, ແລ້ວກະເຮົາເປັນໂຮງງານທີ່ວ່າເປີດໃໝ່ແດ່ເນາະ, ກະຕ້ອງໄດ້ເອົາລູກຄ້າເນາະ, ກະຄືເຮັດຫຼາຍວິທີທາງເນາະ ເພື່ອເຮົາຈະໄດ້ລູກຄ້າຫຼາຍໆເນາະ, ແລ້ວກະສົ່ງນ້ຳມື້ໜຶ່ງໃຫ້ມັນໄດ້ຫຼາຍຕຸກເນາະ. ກະເຮົາໄດ້ຮັບເບິ່ງແຍງຫຼາຍຊີວິດໄປນຳກັນ ພໍ່ແມ່ພີ່ນ້ອງ, ເພາະວ່າວຽກແບບນີ້ເຮົາຈະເຮັດຜູ້ດຽວມັນເປັນໄປບໍ່ໄດ້ເນາະ, ເພາະວ່າມັນເປັນວຽກທີ່ວ່າຄ່ອນຂ້າງທີ່ຈະໜັກເນາະ. ກະຈະມີແຕ່ລະໜ່ວຍງານ ແຕ່ລະອັນນັ້ນເຮັດວຽກໃຜວຽກມັນເນາະ, ຊ່ວຍກັນໄປເນາະ. ສ່ວນບ່າວລີກະເປັນຜູ້ຂັບລົດ ແລ້ວກະຂົນນ້ຳໄປຊອກສົ່ງໃຫ້ກັບແຕ່ລະບ້ານແຕ່ລະເຮືອນເນາະ, ແລ້ວກະໄປອຸ້ໄປລົມຄົນຢູ່ໃນບ້ານເນາະ, ບ້ານໃກ້ເຮືອນຄຽງຢູ່ທົ່ວຕົວເມືອງນັ້ນແຫຼະເນາະ. ກະໃຫ້ເພິ່ນເຊື່ອໝັ້ນເນາະ ໃນສິນຄ້າເຮົານະເນາະ, ກ່ອນທີ່ເຮົາຈະໄດ້ຂາຍໄປອັນໃດກະຕ້ອງໄດ້ອຸ້ໄດ້ລົມເນາະ, ທຳຄວາມຮູ້ຈັກລຶ້ງເຄີຍກັບເພິ່ນ ຈະເປັນປະມານນັ້ນເນາະ. ກະເລີຍຫຍຸ້ງໆແດ່ເນາະ. ກະເປົ້າໝາຍຂອງບ່າວລີກະຄື ຖ້າຫາກວ່າມັນມີລູກຄ້າຫຼາຍເນາະ, ມື້ໜຶ່ງໄດ້ 300 ຕຸກເນາະ, ຂາຍໝົດ 300 ຕຸກນີ້ ເຮົາກະໂອເຄແລ້ວເນາະ, ຢູ່ໄດ້ແລ້ວຫັ້ນນະ. ແຕ່ໃນທຸກມື້ນີ້ເນາະ ບ່າວລີສົ່ງມາໄດ້ 2 ເດືອນປາຍ ເກືອບໆ 3 ເດືອນເນາະ, ກະຍັງບໍ່ຮອດເປົ້າໝາຍເທື່ອ ພໍ່ແມ່ພີ່ນ້ອງ, ກະ 100 ປາຍ ບາງມື້ກະ 200 ໄລ່ສະເລ່ຍໄປກະຈະຢູ່ປະມານ 100 ປາຍ ພໍ່ແມ່ພີ່ນ້ອງ, 150 ປະມານນັ້ນເນາະ, ຕາມທີ່ໄລ່ສະເລ່ຍໃສ່ກັນຫັ້ນນະ. ເພາະບາງມື້ເຮົາກະໄດ້ສົ່ງຫຼາຍ ບາງມື້ເຮົາກະໄດ້ສົ່ງໜ້ອຍເນາະ, ຈະປະມານນັ້ນ. ກະມັນຍັງບໍ່ເຖິງຈຸດເປົ້າໝາຍ ກະຄ່ອຍເປັນຄ່ອຍໄປ ພໍ່ແມ່ພີ່ນ້ອງເອີຍເນາະ. ກະທຸ່ມເທແຮງງານ ທັງແຮງກາຍແຮງໃຈ ພໍ່ແມ່ພີ່ນ້ອງເນາະ, ສູ້ຊົນກັບວຽກໂຕນີ້ ເພາະວ່າມັນກະບໍ່ແມ່ນທຳມະດາ ພໍ່ແມ່ພີ່ນ້ອງເນາະ. ກ່ອນຈະໄດ້ມີໂຮງງານນ້ຳດື່ມເປັນຂອງຕົວເອງຫັ້ນນະ, ໃນເມື່ອເຮົາໄດ້ມາແລ້ວ ເຮົາກະຈະເຮັດໃຫ້ມັນເຕັມທີ່ເນາະ, ໃຫ້ກັບສົມກັບຄຳຕັ້ງໃຈທີ່ແມ່ຮັກທາງບ່າວລີເພິ່ນຊ່ວຍເຫຼືອມາເນາະ, ມີຫຼາຍທ່ານຊ່ວຍເຫຼືອມາ ແລ້ວກະເພິ່ນຕັ້ງໃຈມາແລ້ວນະເນາະ, ເຮົາກະຈະເຮັດໃຫ້ເຕັມທີ່ ພໍ່ແມ່ພີ່ນ້ອງ. ກະມື້ນີ້ເນາະ ເປັນວັນທີ 28 ເນາະ ທີ່ບ່າວລີອັດຄລິບຢູ່ໃນນະຕອນນີ້, ແຕ່ວ່າຄລິບນີ້ໜ້າຈະລົງເປັນວັນທີ 29 ພໍ່ແມ່ພີ່ນ້ອງເນາະ. ກະຄວາມຈິງຫັ້ນ ເພິ່ນກະໄດ້ສົ່ງຮູບພາບມາໃຫ້ເຮົາຫຼາຍມື້ພໍສົມຄວນ, ແຕ່ວ່າບ່າວລີຍັງບໍ່ໄດ້ເຮັດຄລິບແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ. ກະຄືເລື່ອງລາວທີ່ຜ່ານມາ ທາງນ້ອງເມເນາະ, ພໍ່ແມ່ພີ່ນ້ອງຫຼາຍທ່ານກໍໜ້າຈະຮູ້ກັນດີເນາະ, ນ້ອງເມຫັ້ນໄດ້ເສຍຊີວິດໄປແລ້ວເນາະ ໃນເຫດການທີ່ວ່າເພິ່ນນັ້ນໄປ ນ້ອງຫັ້ນໄປຊອກຢູ່ຫາກິນເນາະ ນຳໝູ່ຄູ່ນີ້ແຫຼະ ແລ້ວກະລົ້ມເນາະ ແລ້ວກະອາຈຽນຮາກອອກມາເປັນເລືອດຫັ້ນນະ. ກະເຂົ້າມາໂຮງໝໍ ກະເພິ່ນກະຮັກສາໄວ້ບໍ່ໄດ້ເນາະ, ກະເລີຍເຮັດໃຫ້ນ້ອງເສຍຊີວິດໄປ. ແຕ່ວ່າໃນມື້ທີ່ນ້ອງເສຍຊີວິດນັ້ນ ບ່າວລີໄດ້ໄປມອບເງິນເນາະ ໃຫ້ກັບຍາດຕິພີ່ນ້ອງຂອງນ້ອງເມຫັ້ນ ເອົາໄວ້ສົ່ງສະການນ້ອງເນາະ, ຈັດງານສົບງານຫຍັງຫັ້ນນະ. ແຕ່ບ່າວລີຫັ້ນຄາວຽກມື້ນັ້ນເນາະ ເພາະວ່າໄດ້ນັດໄດ້ໝາຍນຳສະເພີລົດເອົາໄວ້ແລ້ວຫັ້ນນະ, ກະບໍ່ໄປບໍ່ໄດ້ຫັ້ນນະເນາະ, ຕ້ອງໄດ້ໄປ. ກະເລີຍວ່າບໍ່ໄດ້ຢູ່ສົ່ງສະການນ້ອງຊ້ຳເນາະ, ແຕ່ມາສອບຖາມເບິ່ງກະຄື ນ້ອງເມຫັ້ນ ເພິ່ນເອົາຝັງເນາະ ພໍ່ແມ່ພີ່ນ້ອງ ບໍ່ໄດ້ຈູດບໍ່ໄດ້ເຜົາອີ່ຫຍັງດອກ ຝັງຢູ່ທີ່ໂຮງໝໍເມືອງຜາອຸດົມນີ້ເນາະ. ທາງໂຮງໝໍເພິ່ນເປັນຜູ້ຈັດການໃຫ້ ແລ້ວກະເພິ່ນຈະມີປ່າຊ້າລວມ ປ່າຊ້າເມືອງເນາະ ກໍຄືໄດ້ຝັງຢູ່ທີ່ນັ້ນເນາະ. ກໍອີ່ຕົນນ້ອງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ເຮືອນຊານບ້ານຊ່ອງກໍບໍ່ໄດ້ກັບໄປເຮັດ ຮີດຄອງປະເພນີກໍບໍ່ໄດ້ເຮັດຫັ້ນນະ. ສ່ວນແມ່ນ້ອງເມກໍ ເຮົາກໍຍັງບໍ່ເຫັນເທື່ອ ພໍ່ແມ່ພີ່ນ້ອງ ເຫັນແຕ່ບໍ່ເຫັນເນາະ ບໍ່ເຫັນ ກໍເພິ່ນຄລຳເນາະ ພໍ່ແມ່ພີ່ນ້ອງ ຕາມທີ່ເຮົາໂທໄປສອບຖາມທາງອ້າຍຮ່ວມຫັ້ນນະ ກໍເລີຍບໍ່ໄດ້ໄປພົບໄປພໍ້ນຳເພິ່ນເທື່ອ. ສຳລັບເງິນທີ່ເຮົາໄປຊ່ວຍເຫຼືອໃນມື້ທີ່ນ້ອງເມເສຍເນາະ ເອົາໄວ້ສົ່ງສະການນັ້ນ ກະເປັນເງິນຂອງແມ່ຄານີເນາະ ຢູ່ທາງລາສເວກັສເນາະ ຢູ່ທາງສະຫະລັດອາເມລິກາ ເປັນແມ່ຮັກຂອງບ່າວລີນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນໄດ້ສົ່ງມາໄວ້ໃຫ້ບ່າວລີນີ້ ຕອນທຳອິດກໍຄືເອົາໄວ້ຮັກສາເນາະ ເອົາໄວ້ຮັກສານ້ອງ ເພາະວ່ານ້ອງເມກະຍາມໃດກະເຈັບກະປ່ວຍຕະຫຼອດຫັ້ນນະ ກະເອົາແຮ່ໄວ້ເນາະ. ແຕ່ວ່າໃນເມື່ອນ້ອງເມດີຂຶ້ນ ເຮົາອາດຈະໄປຊື້ເປັນຊຸດນັກຮຽນໃຫ້ກັບນ້ອງເມເນາະ ແຕ່ວ່ານ້ອງເມພັດມາເສຍໄປກ່ອນ ກໍເລີຍວ່າເງິນສ່ວນນັ້ນກໍເອົາໄປສົ່ງສະການນ້ອງເປັນທີ່ຮຽບຮ້ອຍເນາະ. ແລ້ວກໍຜູ້ໃຫຍ່ໃຈບຸນເພິ່ນກໍສົງສານນ້ອງຫັ້ນແຫຼະເນາະ ເພິ່ນກໍເລີຍເຮັດບຸນໃຫ້ນ້ອງ ພໍ່ແມ່ພີ່ນ້ອງ ເຮັດບຸນໃຫ້ນ້ອງເນາະ. ດຽວບ່າວລີຈະເອົາຮູບພາບເນາະ ຂຶ້ນໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ຮູບພາບທີ່ທາງຜູ້ໃຫຍ່ໃຈບຸນເພິ່ນໄດ້ເຮັດບຸນໃຫ້ກັບນ້ອງເນາະ. ກໍຖືວ່າ ໂອ້ໂທ້ ເປັນການເຮັດບຸນທີ່ວ່າຍິ່ງໃຫຍ່ພໍສົມຄວນ ພໍ່ແມ່ພີ່ນ້ອງເນາະ ເພາະວ່າທາງຜູ້ໃຫຍ່ໃຈບຸນເພິ່ນກໍນີ້ແຫຼະ ຮັກເນາະ ຮັກແພງນ້ອງເມເນາະ ອີ່ຕົນສົງສານຫັ້ນນະ. ເຄື່ອງຂອງກໍຈະມີປະມານນີ້ ພໍ່ແມ່ພີ່ນ້ອງເນາະ. ບ່າວລີຈະໃຫ້ເບິ່ງເນາະ ຮູບທີ່ຜູ້ໃຫຍ່ໃຈບຸນເພິ່ນສົ່ງມາໃຫ້ກັບບ່າວລີໄດ້ເບິ່ງ. ບ່າວລີກໍຈະໃຫ້ FC ພໍ່ແມ່ພີ່ນ້ອງເນາະ ຮັບຊົມນຳກັນເນາະ. ກໍຄືທຸກສິ່ງທຸກຢ່າງເນາະ ເພິ່ນຈະ ເພິ່ນທານເນາະ ເພິ່ນທານຫານ້ອງເມເນາະ ເພິ່ນຈະເອົາຮູບຂອງນ້ອງເມຢູ່ໃນສະມາດໂຟນບໍ ໂຕນີ້ເນາະ ໃຫ້ທາງສາທຸເພິ່ນ ທາງຕົວເພິ່ນເບິ່ງ ເພິ່ນເຫັນແລ້ວກໍຈະໄດ້ສົ່ງພອນສົ່ງຫຍັງໄປໃຫ້ກັບນ້ອງເມ ໃຫ້ມັນຮອດມັນເຖິງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ກໍຮູບພາບເນາະ ທັງໝົດທັງມວນນີ້ກໍຄືເປັນທາງຜູ້ໃຫຍ່ໃຈບຸນທີ່ເພິ່ນໄດ້ຈັດເນາະ ແລ້ວກໍມີວິດີໂອແດ່ເນາະ ບາງຊັອດບາງຕອນ. ອັນນີ້ເປັນພິທີທີ່ເພິ່ນເຮັດມາເນາະ ທີ່ເພິ່ນເຮັດບຸນໄປໃຫ້ນ້ອງເມນີ້ແຫຼະ ເພາະວ່າເພິ່ນອີ່ຕົນສົງສານທາງນ້ອງເມຫັ້ນນະ. ກະ ໂອ້ໂທ້ ບ່າວລີກໍສາທຸນຳເນາະ ພໍ່ແມ່ພີ່ນ້ອງ ຂໍໃຫ້ບຸນທີ່ທາງຜູ້ໃຫຍ່ໃຈບຸນເພິ່ນໄດ້ເຮັດໄດ້ທຳນີ້ໄປຮອດໄປເຖິງນ້ອງເມເນາະ ຢູ່ເທິງ ຢູ່ບົນສະຫວັນຊັ້ນຟ້າ ສາທຸ. ໂອເຄເນາະ ພໍ່ແມ່ພີ່ນ້ອງ ກໍຄືມື້ນີ້ເນາະ ບ່າວລີກໍຈະມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ເລື່ອງຂອງນ້ອງເມເນາະ ກໍບໍ່ຕ້ອງເປັນຫ່ວງເປັນໃຍເນາະ ຕອນນີ້ກໍໜ້າຈະເປັນເສດຖີຢູ່ໃນສະຫວັນນັ້ນແຫຼະ ເພາະວ່າທາງຜູ້ໃຫຍ່ໃຈບຸນເພິ່ນກໍເຮັດບຸນໄປໃຫ້ຫຼາຍພໍສົມຄວນເນາະ. ທາງຜູ້ໃຫຍ່ໃຈບຸນທີ່ເຮັດບຸນໄປໃຫ້ທາງນ້ອງເມເນາະ ກະເປັນໃຜໄປບໍ່ໄດ້ ພໍ່ແມ່ພີ່ນ້ອງ ກໍນອກຈາກຈະເປັນຜູ້ໃຫຍ່ໃຈບຸນທ່ານນີ້ ກໍຄືທາງແມ່ຄານີເນາະ ຢູ່ທາງລາສເວກັສ ສະຫະລັດອາເມລິກາເນາະ ກະເປັນແມ່ຮັກຂອງທາງບ່າວລີ ພໍ່ແມ່ພີ່ນ້ອງ ກະ ບ່າວລີກະຂໍສາທຸ ຍົກມືສາທຸນຳເພິ່ນເນາະ ຂໍໃຫ້ບຸນທີ່ເພິ່ນເຮັດໃນຄັ້ງນີ້ໄປຮອດໄປເຖິງທາງດວງວິນຍານຂອງນ້ອງເມເນາະ ມາຮັບມາສົ່ງເອົາໄປເນາະ ສາທຸ. ແລ້ວກະບ່າວລີກະຕື່ນຕັນໃຈເນາະ ແລ້ວກະຂໍອວຍໄຊພອນໃຫ້ທາງຜູ້ໃຫຍ່ໃຈບຸນເນາະ ຄືທາງແມ່ຄັນນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ບໍ່ວ່າທ່ານຈະເຮັດສິ່ງໃດ ກະທຳສິ່ງໃດ ຢູ່ໃນ ນະ ຕອນນີ້ ກະຂໍໃຫ້ປະສົບພົບພໍ້ແຕ່ຜົນສຳເລັດທຸກປະການເນາະ. ທີ່ສຳຄັນກະຂໍໃຫ້ອາຍຸໝັ້ນຍືນຍາວ 120 ພັນວັນສາເນາະ ຢູ່ກັບລູກກັບເຕົ້າ ຢູ່ກັບຄອບກັບຄົວໄປຕະຫຼອດການເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກະເອົາໄວ້ສ່ຳນີ້ກ່ອນເນາະ ກໍຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈຕະຫຼອດມາ ກໍຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປະສົບຜົນສຳເລັດໃນໜ້າທີ່ການງານທຸກປະການເນາະ ສາທຸ. ໂອເຄ ສຳລັບຄລິບນີ້ບ່າວລີກະຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.